ຂໍ້ສອງ. ຈອມພູເກົ້າທີ່ມີຄວາມສູງ 1416 ແມັດ ຈາກໜ້ານ້ຳທະເລ ເປັນແຮງບັນດານໃຈເຖິງສັດທາອັນແຮງກ້າ ແລະ ຄວາມເຊື່ອໃນສາສະໜາຮິນດູ, ເພາະຖືວ່ານັ້ນຄືລຶງຄະປະລະວະຕະ ຫຼື ພູເຂົາແຫ່ງລຶງຄະຂອງພະສິວະ ເທບພະເຈົ້າຜູ້ສັກສິດຊົງພະລັງຂອງສາສະໜາຮິນດູ. ຖັດຈາກພູເຂົາສັກສິດ ປຽບຄືສະຫວັນ ເປັນແກນກາງແຫ່ງຈັກກະວານແລ້ວ ຈະເປັນພື້ນທີ່ຮາບຕ່ຳ ປະກອບມີທົ່ງນາປ່າໄມ້ ຊຶ່ງໝາຍເຖິງໂລກມະນຸດ. ສາຍນ້ຳຂອງອັນກວ້າງໃຫຍ່ໄຫຼທອດຍາວແຕ່ເໜືອຫາໃຕ້ ປຽບເໝືອນມະຫາສະໝຸດແຫ່ງຄວາມຊຸ່ມເຢັນ ຫຼໍ່ລ້ຽງຊີວິດຊາວເມືອງ, ສັບພະສັດ ແລະ ພືດພັນນານາຊະນິດ ໃຫ້ມີຄວາມອຸດົມສົມບູນ. ເພື່ອເປັນການເຄົາລົບຕໍ່ລຶງຄະສິວະ ທີ່ສະຖິດເທິງຈອມເກົ້າ, ຊຸມຊົນຂອມບູຮານຈຶ່ງໄດ້ພ້ອມພາກັນກໍ່ສ້າງບັນດາປາສາດຫີນຂຶ້ນທີ່ຕີນພູແຫ່ງນີ້, ດັ່ງປາກົດໃຫ້ພວກເຮົາເຫັນ ແລະ ຮຽກເອີ້ນຊື່ວ່າ ກຸ່ມປາສາດຫີນວັດພູໃນປັດຈຸບັນ. ຍ້ອນມີປະຫວັດຄວາມເປັນມາທີ່ຍາວນານ, ພ້ອມອົງປະກອບທາງກາຍະພາບ, ໝາຍເຖິງສະພາບພູມິທັດທີ່ສວຍງາມລົງຕົວ ລະຫວ່າງການອອກແບບກໍ່ສ້າງທີ່ກົມກືນກັບທຳມະຊາດ, ບວກກັບສັດທາແຫ່ງຄວາມເຊື່ອໃນສາສະໜາ, ສະຖາປັດຕະຍະກຳ, ປະຕິມາກຳ, ວິຈິດຕະກຳ ແລະ ສິລະປະກຳທີ່ເປັນຄວາມຊານສະຫຼາດຂອງຊຸມຊົນບູຮານ, ທັງໝົດລ້ວນແຕ່ເປັນສິ່ງໂດດເດັ່ນ ເປັນມະຫັດສະຈັນ ທີ່ເປັນສາເຫດເຮັດໃຫ້ວັດພູພ້ອມພື້ນທີ່ວັດທະນະທຳຈຳປາສັກ ໄດ້ຖືກຈັດເຂົ້າໃນບັນຊີມໍລະດົກໂລກທາງດ້ານວັດທະນະທຳຂອງອົງການຢູເນສໂກ ໃນວັນທີ 16 ເດືອນທັນວາ ປີ 2001. ທັງໝົດນັ້ນລ້ວນແຕ່ເປັນຄວາມເອກອ້າງທະນົງໃຈຂອງປະຊາຊົນລາວບັນດາເຜົ່າທົ່ວປະເທດ, ໂດຍສະເພາະແມ່ນຊາວແຂວງຈຳປາສັກພວກເຮົາ ທີ່ໄດ້ມີສະຖານບູຮານທາງດ້ານວັດທະນະທຳລະດັບໂລກ, ເປັນແຫຼ່ງທ່ອງທ່ຽວທີ່ມີຊື່ສຽງໂດ່ງດັງ ທີ່ໃຜໆກໍໝາຍປອງທີ່ຈະມາຢ້ຽມຢາມທ່ຽວຊົມ. ຊາວ